ສະບາຍດີເນາະ. ມື້ນີ້ຈະມາເວົ້າອັນເລື່ອງຄາຂ້ອງໃຈຈາກອັນໂລກໂຊຊຽວເນາະ ອັນທີ່ອັນຢູ່ໃນນີ້ແມ່ນຫ້າຄົນທີ່ຕິດອອກມາຈາກຖ້ຳ ຜູ້ທີ່ອັນລອດຊີວິດອອກມານັ້ນເນາະ. ມັນມີອັນຫຼາຍປະເດັນທີ່ເວົ້າບໍ່ຕົງກັນກັບເຮົານີ້ແລ່ນກັບມືດເນາະ ເວົ້າຄົນລະຢ່າງ ແບບວ່າສຳພາດຕອນນັ້ນຫັ້ນນະ. ດຽວນີ້ຈະອອກມາເວົ້າແບບວ່າເປັນຄວາມຈິງເລີຍເນາະ. ໜຶ່ງກໍຄືວ່າເຂົາໄປເຮັດຫຍັງຢູ່ໃນຫັ້ນ ແມ່ນວ່າທຳອິດກໍມີກຸ່ມນ້ອຍໆໜຶ່ງເຂົ້າໄປເອົາຕົວເຈ້ຍ ແລ້ວມາເອົາດິນອອກມາ ແລ້ວມີຄຳ ມີແຮ່ຄຳ ເຂົາເຈົ້າໄດ້ ເຮົາກໍໄປເອົາຄຳແທ້ບັດນີ້ນະຄັບ ເຂົ້າໄປເອົາຄຳນຳເຂົາເຈົ້າຫັ້ນແຫຼະ ແຕ່ບັງເອີນຝົນຕົກ ອັດປິດຮູ ກໍເລີຍບໍ່ໄດ້ຫຍັງເນາະ ມີແຕ່ລອດຊີວິດອອກມາໄດ້. ເລື່ອງທີສອງນີ້ກໍຢູ່ໃນຫັ້ນແມ່ນວ່າເຮົາຕິດຢູ່ໃນຫັ້ນນະ ກິນບາງແທ້ບໍ່? ອັນນີ້ກໍກິນໜ້ອຍໜຶ່ງເນາະ ເພາະວ່າທຸບມັນແຕກກ່ອນໜ້ອຍໜຶ່ງ ກໍບໍ່ໄດ້ກິນຫຼາຍດອກ ສັກໂປ້ມືນີ້ ຄົນລະໂປ້ມືນີ້ ແຕ່ວ່າກິນບໍ່ໄດ້ ກໍເລີຍບໍ່ກິນເນາະ ກໍກິນໜ້ອຍໜຶ່ງ. ອັນທີສາມກໍຄືວ່າມີເຂົາເຈົ້າເວົ້າວ່າ ແມ່ນນາຍທຶນຈີນຈ້າງໄປແທ້ບໍ່ເນາະ ຈ້າງໄປເອົາຄຳໃຫ້ເຂົາເຈົ້າແທ້ບໍ່? ອັນນີ້ບໍ່ມີມູນຄວາມຈິງເນາະ ຍ້ອນວ່າເຮົາທຸກ ເຮົາຢາກໄດ້ ເຮົາຈຶ່ງໄປເອົາເອງເນາະ ອັນນີ້ເນາະ ບໍ່ໄດ້ມີໃຜຈ້າງທັງສິ້ນ ເພາະເຮົາກໍຢາກໄດ້ ຢາກມີເງິນຄືກັນຫັ້ນແຫຼະ ຢາກມີເງິນໄປຊື້ຢູ່ຊື້ກິນ ຕາມຫາກິນຕາມຊົນນະບົດນີ້ແຫຼະ ເຂົາເຈົ້າໄປໄດ້ ເຂົາກໍຢາກໄດ້ຂອງເຂົານີ້ນາ ແຕ່ບັງເອີນເຮົາກໍໂຊກຮ້າຍເນາະ. ທີ່ມາເວົ້າອັນເລື່ອງຄາຂ້ອງໃຈອັນສ່ຳນີ້ແຫຼະ ໂຕອັນໃດ ໂຕຜິດພາດປະການໃດກໍຂໍໂທດຂໍອະໄພເດີ ເພາະວ່າເຮົາອັນອອກມາຈາກຖ້ຳຫັ້ນທຳອິດນີ້ ມັນກໍບໍ່ທັນມີສະຕິຫຍັງແດ່ ນັກຂ່າວກໍມາລຸມຖາມເຈາະຈີ້ມ ເຂົາຖາມ ບາງທີກໍຖາມແຕ່ແນວເຈັບໆ ແນວນັ້ນແຫຼະ ຄືຮູ້ກັນນີ້ແຫຼະເນາະ. ໂຕນີ້ມີມູນຄວາມຈິງ ເຮົາອັດເປັນຄລິບວິດີໂອທັງຫ້າຄົນລອດຊີວິດອອກມາເນາະ. ແລ້ວກໍກ່ອນອື່ນກໍຂໍຂອບອົກຂອບໃຈນຳທຸກທີມງານທີ່ມາຊ່ວຍເຫຼືອພວກເຮົານີ້ແຫຼະ. ໂອ້ ຄັນບໍ່ໄດ້ ທຸກແຂວງ ບໍ່ໄດ້ທຸກຂັ້ນຕອນ ແລ້ວກໍທຸກອັນ ຂັ້ນເທິງທຸກຂັ້ນຕອນ ແລະ ຕ່າງປະເທດ ພາຍໃນປະເທດ ນັບແຕ່ພໍ່ແມ່ປະຊາຊົນນີ້ແຫຼະ ທີ່ຍາດພີ່ນ້ອງເນາະ. ໂອ້ ກໍເຈີປັນໃຫ້ຊີວິດໃໝ່ກັບຂ້າພະເຈົ້ານີ້ແຫຼະ. ຫັ້ນເດ ຂ້ອຍວ່າແລ້ວບໍ່ຜິດເນາະ ນັ້ນລະບໍ່? ຂ້ອຍບອກຫັ້ນແລ້ວ ໃຫ້ເວົ້າຄວາມຈິງໂລດ ແຕ່ມື້ນັ້ນໂລດ ແຕ່ມື້ນັກຂ່າວຖາມພຸ້ນແຫຼະ ແມ່ນບໍ່? ເປັນຈັ່ງໃດນີ້ ເວລານັກຂ່າວເອົາຄລິບເຮົາໄປລົງແລ້ວ ມັນເປັນໃດບາດນີ້ ແມ່ນບໍ່? ແນ່ ສັງຄົມໃຫ້ຄວາມສົນໃຈຫຼາຍ ເຫັນບໍ່? ການທີ່ເຮົາເວົ້າໄປຫັ້ນນະເນາະ ມັນຢາກປິດບັງຄວາມເປັນຈິງຢູ່ ຈັ່ງຊັ້ນລະ ເຮົາຍັງໄດ້ອອກມາແກ້ຄືແບບນີ້ແຫຼະ ຕາມທີ່ທຸກຄົນເຫັນນີ້ແຫຼະ ເຫັນບໍ່? ຄັນແຕ່ເຮົາເວົ້າຄວາມຈິງແຕ່ມື້ນັ້ນໄປ ມັນກໍແລ້ວແລ້ວ ແມ່ນບໍ່? ເຮົາຊິບໍ່ໄດ້ອອກມາແກ້ຫຼາຍເທື່ອ ສະນັ້ນຢາກໃຫ້ເວົ້າຄວາມເປັນຈິງໄປເລີຍ ຈັ່ງຊິບໍ່ໄດ້ອອກມາເວົ້າແບບນີ້ ເຫັນບໍ່? ຂ້ອຍເວົ້າແລ້ວມັນບໍ່ຜິດ ນີ້ແຫຼະເປັນສິ່ງທີ່ສັງຄົມຕ້ອງການນະ ການທີ່ເຮົາເວົ້າຄວາມເປັນຈິງອອກໄປທຸກຢ່າງນະ ກໍຄືສັງຄົມເຂົາຍອມຮັບເນາະ. ນີ້ ສິ່ງທີ່ສັງຄົມຍອມຮັບນະ ແມ່ນເປັນຄວາມທີ່ເມດຕາສົງສານເນາະ. ເຂົາເຈົ້າກໍຮູ້ ເຂົາເຈົ້າເຂົ້າໃຈວ່າ ຖານະຄົນເຮົານະ ຢູ່ຕາມບ້ານຊົນນະບົດຕ່າງໆຫັ້ນນະເນາະ ການຫາຢູ່ຫາກິນຫັ້ນນະ ມັນບໍ່ຄືກັນກັບຢູ່ໃນເມືອງ ແມ່ນບໍ່? ຄັນເຮົາບໍ່ຊອກບໍ່ຫາ ບໍ່ເຮັດ ມັນກໍບໍ່ມີຢູ່ມີກິນ. ເຮັດແນວໃດໃຫ້ຊີວິດເຮົາຢູ່ລອດເນາະ ຄອບຄົວເຮົາເນາະ ໃຫ້ມັນຢູ່ລອດນະ ເພື່ອເອົາຕົວລອດເນາະ ແຕ່ລະມື້ແຕ່ລະວັນນະ ທຸກຄົນມັນກໍຍັງມີວິທີເນາະ. ບໍ່ມີແນວໜຶ່ງ ມັນກໍຕ້ອງເຮັດແນວໜຶ່ງເນາະ. ການຊອກຫາຂຸດຄົ້ນນັ້ນຂຸດຄົ້ນນີ້ ມັນກໍເປັນເລື່ອງທຳມະດາຂອງຊາວບ້ານເນາະ. ມັນຊິນກັບການເຂົ້າປ່າແມ່ນບໍ່? ການເຂົ້າປ່າເຂົ້າດົງເນາະ ເຂົ້າໄປຊອກເຄື່ອງປ່າຂອງດົງ ວ່າຊັ້ນຊະເນາະ ຊັບໃນດິນສິນໃນນ້ຳ ມັນເປັນເລື່ອງປົກກະຕິຂອງຄົນລາວຢູ່ແລ້ວ ອັນເລື່ອງນີ້ນະເນາະ. ຄົນທີ່ຢູ່ໃນຕົວເມືອງ ເຂົາອາດຈະບໍ່ເຂົ້າໃຈວ່າການເຮົາໄປແບບນີ້ມັນມີຄວາມສ່ຽງບໍ່? ກໍມີເນາະ ມັນມີຄວາມສ່ຽງແຫຼະ ແຕ່ວ່າມັນຈຳເປັນເດ້ເນາະ ມັນຈຳເປັນອີ່ຫຼີເດ້. ບາງຄັ້ງເຮົາບໍ່ຫາມັນກໍບໍ່ໄດ້ອີ່ຫຼີເນາະ ເພາະວ່າຢູ່ບ້ານນອກນະ ຄົນປະຊາຊົນທຳມະດານະ ເຂົາບໍ່ໄດ້ມີການເຮັດວຽກເຮັດງານຫຍັງເນາະ ເງິນເດືອນກໍບໍ່ໄດ້ມີເນາະ ແມ່ນບໍ່? ສະນັ້ນເຂົາກໍຕ້ອງຫາທຸກມື້ທຸກວັນນີ້ແຫຼະ ເພື່ອຫາຢູ່ຫາກິນເນາະ. ການຊື້ເຂົ້າຕະຫຼາດກໍມັນກໍບໍ່ຄ່ອຍໄດ້ມີ ເພາະວ່າມັນຢູ່ບ້ານນອກ ເຂົາຫາຕາມທຳມະຊາດແມ່ນບໍ່? ເຄື່ອງປ່າຂອງດົງເນາະ ມາໄວ້ກິນນຳເຮືອນນຳຊານ ເພາະວ່າການຊື້ຂາຍນີ້ນະ ມັນຄ່ອນຂ້າງຈະຫາເງິນນະ ມັນຄ່ອນຂ້າງຈະຍາກເນາະ ເພາະວ່າເຂົາບໍ່ໄດ້ມີເງິນດຳເງິນເດືອນຄືຄົນໃນເມືອງເນາະ. ຄົນໃນເມືອງສ່ວນຫຼາຍເຂົາຈະມີວຽກເຮັດງານທຳເປັນຂອງຕົວເອງເນາະ. ອັນນີ້ລະໄດ້ກິນເງິນຈາກພັກຈາກລັດແມ່ນບໍ່? ນີ້ອາໄສຮັບຈ້າງ ບາງຄົນຢູ່ບ້ານນອກອາໄສໄປຮັບຈ້າງເນາະ ກຳມະກອນເທົ່ານັ້ນເດ້. ນີ້ຄວາມຮູ້ກໍບໍ່ເທົ່າກັນກັບຄົນໃນເມືອງເດ້. ຄົນໃນເມືອງນີ້ອາດຈະມີຄວາມຮູ້ຫຼາຍກວ່າແມ່ນບໍ່? ເພາະວ່າເຂົາຈະຮຽນຮູ້ດ້ວຍສະຕິປັນຍາເນາະ. ແຕ່ຄົນຢູ່ໃນຊຸມຊົນຊົນນະບົດ ເຂົາສ່ວນຫຼາຍເຂົາຈະໃຊ້ເຫື່ອແຮງ ການຫາເງິນນະ ໃຊ້ເຫື່ອແຮງ ໃຊ້ກຳລັງ ມັນມີຄວາມແຕກຕ່າງກັນອັນນີ້ເນາະ. ກໍຢາກໃຫ້ທຸກຄົນເຂົ້າໃຈ ເລື່ອງຢູ່ໃນຊົນນະບົດ ຫາຢູ່ຫາກິນ ການໃຊ້ຊີວິດ ມັນກໍຄ່ອນຂ້າງຈະແຕກຕ່າງກັບຄົນໃນເມືອງຫຼາຍ. ສະນັ້ນລະ ຢາກໃຫ້ທຸກຄົນເນາະ ເຂົ້າໃຈໃນອາຊີບຂອງຄົນເຮົາ ມັນມີຄວາມແຕກຕ່າງກັນ ມັນບໍ່ຄືກັນ ການຫາເງິນຫາຄຳເນາະ. ກໍຂໍຝາກທຸກຄົນເນາະ ຕໍ່ໄປກໍໃຫ້ມັນເປັນບົດຮຽນສຳລັບເຮົາເນາະ, ການທີ່ເຮົາຈະເວົ້າຄວາມຈິງຫັ້ນນະ ເປັນສິ່ງທີ່ຖືກຕ້ອງແລ້ວ. ເຮົາບໍ່ຕ້ອງຢ້ານກົວເນາະ, ສັງຄົມເຮົາຈັ່ງຊິຍອມຮັບເຮົາເນາະ. ຝາກໄວ້ທຸກຄົນສ່ຳນີ້ລະ.